ບໍ່ໄດ້ບໍ່? ຫຼຸບແຮງນີ້ເນາະ ຈົນຫຼຸບ. ໂອ້ ສະບາຍດີ. ໂດຍ ໂດຍ. ນີ້ບໍ່ນ້ອງພອນ? ໂດຍ. ເວເອີຍ ກູກໍມາກູຕິດ. ໂອ້ ພີ່ນ້ອງເອີຍເນາະ. ປຽກເບິດເລີຍ. ປຽກເບິດ. ໂອ້ ມັນຫາກຊິປຽກຫັ້ນແຫຼະ ອຶ້ງປຶ້ງຢູ່ເຫັນບໍ່? ໂອ້ ຍິນໝູ່ເວົ້າ ທີມງານເວົ້າ ເພິ່ນວ່າເຈົ້າ ອັນພໍ່ແທ້ໆເຈົ້ານັ້ນເພິ່ນ ເພິ່ນເສຍແຕ່ຍັງນ້ອຍພຸ້ນ. ແຕ່ເຈົ້າຈັກປີ? ປະມານ 8 ປີນີ້ແຫຼະ. ແຕ່ເຈົ້າກໍຄືຈື່ໜ້າເພິ່ນຢູ່ຕິເນາະ? ເຮັດນາ ເຮັດໄຮ່ ບໍ່ມີນາ. ໂດຍ ເຈົ້າເອົາໃສມາກິນບາດນີ້ເຂົ້າເຈົ້າ? ຫາຂໍທານກິນ ຂໍເພິ່ນກິນ. ຂໍທານ? ຂໍທານຢູ່ໃສ? ໃນເມືອງຫັ້ນແຫຼະ. ເຈົ້ານີ້ໄປ? ໄປກັບແມ່. ເອົາໜໍ່ໄມ້ໜໍ່ມັນໄປແລກເອົາຊີ້ບໍ່ ຫຼືວ່າຕັ້ງໄປຂໍໂດຍຕົງ? ເອົາແບບເຄື່ອງເຮົາໄປແລກຫັ້ນນະ. ໂອ້ ພີ່ນ້ອງ ຂໍໄປເລື້ອຍບໍ່? ນ້ອງໄປເລື້ອຍບໍ່? ໄປເລື້ອຍ. ໂອ້ ແບບມັນໝົດແລ້ວກໍໄປຫາເຄື່ອງໄປຂໍ. ໂອ້ ຍັງຊ່ຳນີ້? ໂດຍ. ມາບັດແລງກໍເບິດແລ້ວ? ເບິດແລ້ວ. ອັນນີ້ເຂົ້າເຈົ້າມາແຕ່ໃສອັນນີ້ລະ? ເຂົ້າຂໍ. ປາ ຂົວເດ້ນີ້. ໄດ້ພໍແກ້. ປາໂທ້ ພີ່ນ້ອງເອີຍເນາະ ນ້ຳໄຫຼຕາດຕາດ ຝົນຕົກແຮງທາງບ້ານເຮົາ ພີ່ນ້ອງເອີຍ. ທາງຊາວບ້ານຊາວຊ່ອງເພິ່ນກຳລັງຫາປູຫາປາເນາະ ພີ່ນ້ອງເນາະ. ບັນຍາກາດຢູ່ບ້ານນອກຄອກນາເຮົາ ພີ່ນ້ອງເອີຍ. ເອົ້າ ພີ່ນ້ອງ ທັກທາຍສະບາຍດີເນາະ. ຕອນນີ້ບ່າວລີຢູ່ຂົວ ຢູ່ຂົວຂ້າມແມ່ນ້ຳແຫ່ງໜຶ່ງ ພີ່ນ້ອງເອີຍເນາະ. ສະບາຍດີເດີບ່າວຍາວເດີ. ສະບາຍດີ ສະບາຍດີ. ປາໂທ້ ພີ່ນ້ອງ ມາວັນນີ້ຝົນຍັງບໍ່ທັນມີ ບໍ່ໄດ້ມີນ້ຳຈັກນິ. ໂອ້ ເຈົ້າຫາປູຫາປາກັນ. ມາວັນນີ້ ມັນຫາຕຶກປາ. ມັນກໍ ໄດ້ອຶ່ງຢູ່ບໍ່ອ້າຍ? ມີຢູ່ບໍ່ອຶ່ງ? ອຶ່ງບໍ່ມີແລ້ວ. ມີແຕ່ປາ ມີແຕ່ປາ ມີແຕ່ປາ. ພີ່ນ້ອງເອີຍ ສະບາຍດີເດີພີ່ນ້ອງ. ພໍດີຕອນນີ້ບ່າວລີເນາະ ກຳລັງຊິເຂົ້າໄປ ຕອນນີ້ບ່າວລີຢູ່ເມືອງພະລານໄຊ ພີ່ນ້ອງເອີຍ ແຂວງສະຫວັນນະເຂດເຮົານີ້ແຫຼະ. ເດີນທາງມາ ມາໄກເຕີບເນາະ. ພໍດີທາງບ່າວຍາວ ພີ່ນ້ອງ ບ່າວຍາວ ລຸງເຮີມ ບ່າວໄລ ບ່າວຕູນເນາະ ເພິ່ນມາມື້ວານນີ້ ເພິ່ນເຂົ້າມາເບິ່ງ ອັນນ່າ ໝູ່ບ້ານ ໝູ່ບ້ານໜຶ່ງແຫຼະ. ກໍມີຫຼາຍຄອບຄົວຫຼາຍເຂດ ທີ່ທາງບ່າວຍາວເພິ່ນກໍເລີຍຊວນບ່າວລີ ແນະນຳບ່າວລີວ່າໃຫ້ມາເບິ່ງນ້ອງຄົນໜຶ່ງວ່າຊັ້ນ ນ້ອງພອນເນາະ. ເພິ່ນເປັນເດັກນ້ອຍກຳພ້າວ່າຊັ້ນ ກຳພ້າກຳພອຍແຫຼະ ເປັນຕາສົງສານວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນເລີຍຊວນທາງບ່າວລີນີ້ມາເບິ່ງແດ່ ມາດັນຊ່ອຍກັນແດ່ວ່າຊັ້ນ. ເຫັນນ້ອງເພິ່ນແລ້ວກໍບາບເນາະ. ທີມງານເພິ່ນມາມື້ວານນີ້ ພີ່ນ້ອງເອີຍເນາະ ລຸງເຮີມ ແລ້ວກະທີມງານເຮົາມາຫຼາຍຄູ່ຫຼາຍຄົນເນາະ ມານຳກັນ ພີ່ນ້ອງເອີຍ. ບ່າວລີກໍເລີຍຊິເຂົ້າໄປເບິ່ງ ມາກັບບ່າວຍາວສອງຄົນ ກຳລັງຊິພາກັນເຂົ້າໄປເບິ່ງ ກະຊວນກັນເບິດຫັ້ນແຫຼະ ຊວນບ່າວຕຽງແດ່ ຄັນເພິ່ນວ່າງກໍໃຫ້ເພິ່ນມາເບິ່ງນຳກັນເນາະ. ແຕ່ບ່າວລີມຸ່ງໜ້າມາກ່ອນ ດຽວຊິເຂົ້າໄປເບິ່ງກ່ອນ. ບ້ານເທີມວ່າຊັ້ນ ບ້ານເທີມ ບ້ານເທີມ ເມືອງພະລານໄຊ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ຢູ່ຂົວແຫ່ງໜຶ່ງ ມັນກໍເປັນໄມ້ດອກໆແດ່ຈັກໜ່ອຍເດ້ ພີ່ນ້ອງ. ທາງຂ້າມກໍຊິລຳບາກນິດໜ້ອຍໜຶ່ງ ເພາະວ່າມື້ຄືນນີ້ຝົນຕົກເນາະ ຝົນຕົກແຮງ ພີ່ນ້ອງເອີຍ. ເປັນຕຶກຢູ່ໄດ້ຫຼາຍ. ກໍມີປາເນາະ ອັນນີ້ກໍໄດ້ເນາະ. ຕຶກແຄ່ນີ້ເລີຍລາຄາ ນີ້. ວານນີ້ບໍ່? ສະບາຍດີນາຍເດີ. ອ້າຍຢູ່ບ້ານນີ້ບໍ່? ບ້ານເທີມນີ້ບໍ່? ວານຕອນແລງບໍ່? ເນາະ ວານເນາະ. ດີແຕ່ສະມອງອອກໄປວິດກ່ອນວານ. ໄປຊະ. ເຂົ້າໄປໄດ້ຢູ່. ບັດລົດພໍໄປໄດ້ຢູ່ບໍ່? ໄດ້ ໄດ້ ໄດ້ຢູ່ເນາະ. ຍັງໄດ້ຢູ່. ຊິເຂົ້າໄປຫານ້ອງຍັງເຮົາໄປນັ້ນ ອ້າຍລາວຈັກຢູ່ບໍ່ຈັກ? ນ້ອງພອນ ນ້ອງພອນບໍ່? ຜູ້ຍິງບໍ່? ຜູ້ຍິງ. ຄົນເຕ້ຍໆບໍ່? ເຕ້ຍບໍ່ ຫຼືສູງ? ບໍ່ເຕ້ຍ. ບ້ານເທີມນ້ອຍຫຼືເທີມໃຫຍ່ເຈົ້າໄປ? ເທີມໃຫຍ່ບໍ່ຮູ້ ເດ້. ອໍ ລາວຢູ່ເທີມນ້ອຍ. ຢູ່ເທີມນ້ອຍນີ້ຢູ່ນີ້. ເອີ ໂອເຄ ໂອເຄ ໂອເຄ. ຢາກແປຢູ່ເດ້ ເບິ່ງຊົງ ສູບນີ້ເດີ. ຊອດໄດ້ຫາ ເອົາເລີຍຫາ. ເອີ ແປຢູ່ ແປຢູ່ ທາງໜ້ານີ້. ໂດຍ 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 ໄປ ໄປ ພີ່ນ້ອງເອີຍ. ເອີ ມັນຢາກດອກເລີຍເນາະ. ເພື່ອນຢຸດໄປ ເຈີແຕ່ຜູ້ຕົວທ້ອງ. ຍັງມີຂົວອີກບໍ່ນີ້? ມີຂົວໜຶ່ງນະ. ໂອ້ ແບບນີ້ບໍ່? ແມ່ນ. ໜັກກວ່າອີກບໍ່ຈັກ. ກະລາວດຽວກັນນີ້ແຫຼະ. ເອີ ຂົວມັນຢາກດອກພີ່ນ້ອງ. ເພື່ອນນຸດໄປກໍຮູ້. ໂອ້ ມືກໍມອງໄດ້ກິນນີ້ ແຕ່ລົດເຂົາເຈົ້າກໍທ່ຽວຢູ່ຕິ. ທ່ຽວ ທ່ຽວນະ ທ່ຽວຢູ່ ແຕ່ວ່າມັນດອກ ມັນກໍເນາະ ແຕ່ຢ້ານຢູ່ເດ້ພີ່ນ້ອງເອີຍ. ດອກມັນມີນ້ຳອີກບາດ ຈຳຂີ້ແໜ້ນຈຳໄດ້. ໂອ້ຍ ເນາະ ເອົ້າ ພໍດີກຳລັງຊິເຂົ້າໄປ ຍັງໄກບໍ່? ໂດຍ ໂດຍ ໂດຍ. ບໍ່ໄດ້ໄກ ຮອດ. ມາກັບ ມື້ວານນີ້ທາງທີມງານເພິ່ນມາພີ່ນ້ອງເອີຍເນາະ. ໃຜເປັນຄົນມັນພາມາທຳອິດທຳບໍ່ອີ່ຫຼີບໍ່ ວ່າຫຍັງ? ອັນຊວນມາກໍ່ຕັ້ງນີ້. ເຈົ້າ ເຈົ້າ ເຈົ້າ. ບ່າວໄລພາລຸຍ. ໂອ້ ລາວຊວນຂ້ອຍແຕ່ດົນແລ້ວ ຊວນຕັ້ງແຕ່ສາວແຕ້ວ. ເອີ ຕັ້ງແຕ່ສາວແຕ້ວເປັນປ້າງພຸ້ນ. ເຈົ້າ ເຈົ້າ ເຈົ້າ. ຊວນມາແຕ່ດົນ ຄ້າຍໆແບບ ລາວເຄີຍຮູ້ຈັກຄົນແຖວນີ້? ຄົນບ້ານລາວນະ ມາເອົາເມຍຢູ່ນີ້ ລາວຄ້າຍໆມາວຽກ. ໂອ້ ແຕ່ງນ້ອງນີ້ແຫຼະ ມາລາວເຫັນ. ເອີ ຊວນມາເບິ່ງແຕ່ເຫິງແລ້ວນະ. ເອີ ແລ້ວວານນີ້ບໍ່ມີໝ່ອງ ວ່າງແດ່ ບໍ່ມີໝ່ອງໄປແດ່ ພີ່ນ້ອງ ກໍເລີຍຊວນກັນມາລອງເບິ່ງວ່າ ວ່າງໆ ກໍເລີຍພາກັນເຂົ້າມາເບິ່ງເນາະ. ແມ່ນ. ແລ້ວກໍໄປເບິ່ງນຳກັນ ບໍ່ໄດ້ຫຼາຍຄອບຄົວຢູ່. ໂອເຄຊັ້ນນະ ຍັງແບບດັ້ງເດີມບ້ານເຮົາເລີຍນີ້ເນາະ ຕອນຫຍ້ານະ ບໍ່ໄດ້ມີການຖົມ ບໍ່ໄດ້ມີການປັບເລີຍ. ໂອ້ ອັນເກົ່າເລີຍ. ເອີ ໂອເຄຊັ້ນນະ ພີ່ນ້ອງ ມັນແຮ່ງຊິຍືດຊິຍາວ ດຽວໄປເບິ່ງນຳກັນເນາະ. ໂດຍ. ໄປຫານ້ອງພອນວ່າຊັ້ນ ພີ່ນ້ອງກຳລັງໃຫ້ຄວາມສົນໃຈກັນເຂົ້າມາຄ່ອນຂ້າງຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ມາກໍພ້ອມຟ້າພ້ອມຝົນ ມື້ນີ້ກໍໄດ້ ຕົກແຕ່ວານ ເນາະ ນີ້. ປາດໂທ້ ນີ້ເພິ່ນຢູ່ຖຽງໄຮ່ຖຽງນາກັນ ຄ່ອນກຸ້ມໆຢູ່. ດຽວນ້ອງໄປຫາໜໍ່ໄມ້ໜໍ່ຕອກບໍ່ແລ້ວບໍ່ຈັກເນາະ. ຈັ່ງວ່າ ໂອ້ ບໍ່ໄດ້ນັດບໍ່ໄດ້ໝາຍໄວ້ຊ້ຳເດ້. ແຕ່ວ່າລາວວ່າບໍ່ຍາກດອກ ເພາະວ່າປະຕູຢູ່ເຮືອນຕະຫຼອດຢູ່. ໄປຊັ້ນນະ ພີ່ນ້ອງ ເຈີກັນເນາະ. ນ້ອງວ່າບໍ່ມີໂທລະສັບນະ ນ້ອງ ໂທລະສັບເພິ່ນບໍ່ມີຕິ? ແມ່ນ ໂທລະສັບເສຍແລ້ວ. ໂອເຄ ໂອເຄ ຍັງອີກຄົວໜຶ່ງບາດນີ້ ຈັ່ງວ່າກັນ. ໄປ ໄປ ໄປ. ໂອ້ ບ້ານເຂົາເຈົ້າກໍຍັງແບບດັ້ງເດີມເນາະ ທາງພີ້ກັນເນາະ. ໂດຍ. ໂອ້ ດັ້ງເດີມເດ້ ດິນຕອນຫຍ້າແບບວ່າດັ້ງເດີມເດ້ ບໍ່ໄດ້ມີການປັບ ບໍ່ໄດ້ມີການ ນີ້ໆໆ ພີ່ນ້ອງເອີຍ ເບິ່ງກວ່າ ເປັນເຮືອນແບບ ໂອ້ ກໍມີຕົວເກົ່າແດ່ໃໝ່ແດ່ເນາະ. ໂດຍ. ບ້ານເທີມນ້ອຍເນາະ. ໃຫຍ່ ໂອ້ ນ້ອຍ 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 ນ້ອຍ. ໂອ້ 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 ໝື່ນບາດນີ້ ຕີໄທ. ອໍ ດິນດາກເດ້ ທາງດຽວຊ້ຳບໍ່? ແມ່ນລະ ໝື່ນລຸຍໆໆໄວ້ນີ້. ໂອ້ ທາງເຂົາເຈົ້າຖົມໃໝ່ນະນີ້. ເອີ ໂອ້ຍ ໄປ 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 ໝື່ນໆ ພີ່ນ້ອງ ດິນກຳລັງໝັ້ງ ກຳລັງແຫ້ງ. ເດ້ນ້ອງ ອັນນີ້ເພິ່ນນີ້ກະທີ່ເວົ້າເລື່ອງຖືກລະຖ່າຍກ່ອນ ນີ້ບໍ່? ໂອ້ ເຮືອນບໍ່ນີ້? ໄປຫານ້ອງພອນກ່ອນ. ກໍມີເຮືອນເຊຢູ່ນີ້ຫຼັງໜຶ່ງ. ໂອ້ ເຂົ້າໄປແລ້ວກະນັ້ນ ຢູ່ໃນພຸ້ນອີກ ນີ້ໆ ຂວາມືນີ້. ໂອ້ ນີ້ຂວາມື ອັນເຊນີ້ກະ ເອີ ໂອ້ ແລ້ວກໍເຮືອນນ້ອງນ້ຳອັນນີ້. ເອີ ໂອ້ ຫຼາຍໆເນາະ ໄປທາງໃດ ຊື້ບໍ່? ເຮີ້ຍ ໂອເຄ ໄປເບິ່ງ ໂອເຄ ໂອເຄ ໄປ ໄປ ຂົວທີສອງຕົວນີ້ເນາະ ຂົວທີສອງ ໂອ້ ແຕ່ມັນກໍຢາກຫອມເນາະ ໂອ້ ໄປ ໄປ ຍາວລົງໄປເບິ່ງດູ ໄດ້ບໍ່ ໄດ້ບໍ່? ຫຼຸບແຮງນີ້ເນາະ ຈົນຫຼຸບ ໂອ້ໂຫ ແມ່ນ ຫຼຸບເລີຍຢູ່ຫັ້ນຫາ ໂອ້ໂຕ ຮະ? ວານນີ້ກໍບໍ່ໄດ້ໄຕ່ ເປັນຈັ່ງໃດ? ວານນີ້ໄປອັນໂຄ້ງລົງນ້ຳ ອໍ ມັນລົງໄດ້ບໍ່? ລົງໄດ້ວານນີ້ ລົງພຸ້ນຕິ? ວານນີ້ບໍ່ມີນ້ຳໃດ ແຕ່ວ່າຝົນຕົກແຮງດີຊັ້ນນີ້ ໄດ້ຈັ່ງວ່ານີ້ ໂອ້ ເອົາລົງພີ້ບໍ່ມື້ວານນີ້? ແມ່ນລະ ຄັນລົດບໍ່ຕຽງໄດ້ຢູ່ມື້ນີ້ກະ ໂອ້ ບໍ່ຕຽງກໍສຽວຄືກັນນະ ເຫັນວ່າໂພວິນກະຕິ ເພາະວ່າຈັກມັນຊິເປັນແນວໃດ ຂີ້ຕົມຂີ້ເຕັມໜຸ່ມມັນນະ ອໍ ໂອເຄ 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 ໃກ້ແລ້ວບໍ່? ໃກ້ແລ້ວ ໃກ້ແລ້ວ ຮອດແລ້ວ ໂອ້ ໃຊ້ຫຼັງໃດ ເອົາຫຍັງ ເດ້ ຢູ່ບໍ່ລະບາດນີ້ ຫຼັງນີ້ບໍ່? ແມ່ນລະ ເບິ່ງບໍ່ຊົງຊິຢູ່ແທ້ ໂອເຄ ພີ່ນ້ອງເອີຍ ພໍດີນ້ອງເພິ່ນຫາກະມາແຕ່ເຂົ້າຫ້ອງນ້ຳວ່າຊັ້ນ ແຕ່ຫ້ວຍ ແຕ່ຫ້ວຍ ແຕ່ຫ້ອງ ໂອ້ ເຮືອນຊານລ້ານແປດ ອັນນີ້ບໍ່? ໂອ້ ພິລຶກພິລື ມີໝາກມ່ວງນຳຄັກຕົງນີ້ແຫຼະ ດຽວລະ ມານີ້ກ່ອນ ສະບາຍດີ ໂດຍ ໂດຍ ນີ້ບໍ່ນ້ອງພອນ? ໂດຍ ພີ່ນ້ອງເອີຍ ໂອເຄ ເບິ່ງອັນນີ້ ເຈົ້າພໍເສື້ອກ່ອນກໍໄດ້ ໃສ່ນີ້ກໍໄດ້ ໂອເຄເດີ ຄຸມແກ່ເສື້ອແລ້ວເລີຍ ໂອ້ຍ ເວົ້າອັນໃດກໍໄດ້ ອັນນີ້ບໍ່ ເຮືອນເຈົ້າບໍ່ ອັນນີ້ລະ? ໂດຍ ເທີ ຝົນລິນບໍ່ມື້ຄືນນີ້ຢູ່ພີ້? ແມ່ນ ປຽກໝົດ ໃຜນອນຢູ່ນີ້? ນອນໝົດນີ້ແຫຼະ ແຕ່ວ່າເຂົາເຈົ້າຕື່ນ ເຂົາເຈົ້າໄປໄຮ່ມັນ. ຈັກຄົນນອນນຳກັນ? 10 ຄົນ. ຮະ 10 ຄົນພຸ້ນ? ໂດຍ. ປາດໂທ້ ມີໃຜແດ່? ມີພໍ່ ມີແມ່ ມີນ້ອງ. ນ້ອງທີ່ວ່າເປັນແມ່ຮ້າງບໍ່? ໂດຍ. ນ້ອງເຈົ້າບໍ່? ນ້ອງ. ແຕ່ວ່າມີນ້ອງເປັນແມ່ຮ້າງອີກ? ໂດຍ. ເວລາລາວບໍ່ຢູ່ບໍ່? ລາວໄປຄູ່ມື້ບໍ່? ລາວໄປ ມື້ລາວໄປແຕ່ເຊົ້າ. ລາວບໍ່ໄດ້ຢູ່ເຮືອນເທື່ອບໍ່? ຕອນຄ່ຳລາວມາ ແຕ່ຕອນເຊົ້າລາວໄປ ປະມານ 6 ໂມງມາ. ບໍ່ໄດ້ຢູ່ເຮືອນຈັກມື້ເລີຍ ມີແຕ່ໄປກໍໄປເນາະ. ໂດຍ. ເອົາລູກໄປບິດກະຕ້ອມຂະໜົມນະ ໄປເບິ່ງ. ໄປໄຮ່ໄກບໍ່ ໄຮ່ນັ້ນລະ? ກໍໄກຢູ່. ລົດໃຫຍ່ເຂົ້າບໍ່ໄດ້ ເພາະວ່າທາງມັນຍາກ ຍ່າງໄປໄດ້. ຍ່າງໄປປະມານຈັກນາທີ? ມັນຫຼາຍນາທີ ບາງທີກໍຮອດຊົ່ວໂມງ. ໂອ້ ໄກເຕີບ ຟັງວ່າ ໂອ້ ເປັນບ້ານແບບດັ້ງເດີມຢູ່ທາງໃນນີ້ເນາະ ພີ່ນ້ອງເນາະ. ດັ້ງເດີມ. ແມ່ນ. ດິນຖົມປັບເປັນເລີຍ. ແມ່ນ ສັນຍານກະບໍ່ຄ່ອຍມີ ບໍ່ຄ່ອຍ ບໍ່ຄ່ອຍຂຶ້ນ. ສັນຍານຢູ່ທົ່ງນາ. ໂອເຄ ໂອເຄ ໄປ ມີແຕ່ອັນ ອ້າຍຂໍອະນຸຍາດພາອ້າຍຂຶ້ນເຮືອນນີ້ເດີ ຂໍອະນຸຍາດຂຶ້ນເຮືອນຂຶ້ນຊານນີ້ເດີ. ເອີຍ ກູກໍມາກູຕິດ. ໂອ້ ພີ່ນ້ອງເອີຍເນາະ. ໂອເຄເດີ ບ່າວຍາວເດີ ດຽວຂ້ອຍຄຸຍກັບນ້ອງເພິ່ນຈັກໜ່ອຍເດີ. ເອີຍ ກູກໍຕິດເນາະ. ເຈົ້າ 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 ໂອເຄ ໂອເຄ ໄດ້ຢູ່ດອກ ດຽວເປີດໃຫ້. ອັນນັ້ນເປື້ອນເລີ່ມເປະ. ຮະ ເບິ່ງເດີ ຂໍໂທດເດີ ຂໍຂຶ້ນເຮືອນແດ່ເດີ. ໂດຍ. ປຽກເບິດເລີຍ. ປຽກເບິດ. ໂອ້ ມັນຫາກຊິປຽກຫັ້ນແຫຼະ ອຶ້ງປຶ້ງຢູ່ເຮີ້ຍເວົ້າ. ໂອ້ ເຈົ້ານັ່ງຢູ່ໃນຫັ້ນກໍໄດ້ ບໍ່ເປັນຫຍັງ ມັນຢູ່ນອກມັນປຽກໂພດເດ້. ມັນບໍ່ຮັກບໍ່ຕຸ ໂທ້ ບໍ່ຮັກບໍ່? ບໍ່ແນ່ໃດ ອັນນີ້ນອນຢູ່ນີ້ 10 ຄົນຫັ້ນລະ. ແມ່ນ ແຕ່ວ່າກູໄດ້ສາດນີ້ ເພາະມັນປຽກ. ໂອເຄ ພໍ່ແມ່ເຈົ້ານັ້ນໄປ ເພິ່ນໄປໄຮ່ເບິດບໍ່? ໂດຍ ເພິ່ນໄປໄຮ່. ເບົາລີກໍຍັງບໍ່ເຄີຍໄດ້ຄຸຍກັບນ້ອງເພິ່ນຈັກເທື່ອ ພີ່ນ້ອງເອີຍ. ອ້າຍຂໍອະນຸຍາດຖາມເດີ ຖາມໃໝ່ ພີ່ນ້ອງ ເຈົ້າຊື່ນ້ອງພອນເນາະ? ໂດຍ. ອາຍຸເທົ່າໃດແລ້ວປີນີ້? 22 ປີ. 22 ປີແລ້ວ. ອັນນ່າ ນ້ອງໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນຈົບຫ້ອງ ປ.4 ແລ້ວອອກ. ໂອ້ ຮຽນຈົບ ປ.4. ໂດຍ. ສ່ຳກັນກັບມາຫາກໍຈົບ ປ.4 ຄືກັນ. ຮູ້ຈັກຊຸມອ້າຍຢູ່ບໍ່? ບໍ່ຮູ້ຈັກເລີຍ. ຫາກໍເຫັນ. ຫາກໍເຫັນ. ແມ່ນ. ພີ່ນ້ອງເອີຍ ຈັກປີແລ້ວເຈົ້າຢູ່ນີ້ ຢູ່ໃນນີ້? ໄດ້ 3 ປີ ປູກເຮືອນມາໄດ້ 3 ປີ. ອໍ ອ້າຍໄດ້ຍິນໝູ່ເວົ້າ ທີມງານເວົ້າ ເພິ່ນວ່າເຈົ້າ ພໍ່ແທ້ໆເຈົ້ານັ້ນເພິ່ນ ເພິ່ນເສຍແຕ່ຍັງນ້ອຍ. ແຕ່ເຈົ້າຈັກປີ? ປະມານ 8 ປີນີ້ແຫຼະ. ແຕ່ເຈົ້າກໍຄືຈື່ໜ້າເພິ່ນຢູ່ຕິເນາະ? ກໍບໍ່ຄ່ອຍຈື່ປານໃດ ຈື່ແດ່ ແຕ່ວ່າກໍບໍ່ຈື່ປານໃດ. ແມ່ເຈົ້ານັ້ນເອົາຜົວໃໝ່? ໂດຍ ຫາກໍເອົາປີນີ້ແຫຼະ. ເວົ້າງ່າຍໆກໍຢູ່ກັບພໍ່ນ້ານະ. ໂດຍ ຈັ່ງຊັ້ນ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ແກງໜໍ່ໄມ້. ໃຜໄປຫາ? ນ້າບ່າວ. ນ້າບ່າວເຈົ້າ? ໂດຍ. ເຈົ້າບໍ່ແກງ? ໂດຍ. ແຊບຢູ່ບໍ່? ມັນກໍແຊບແບບທຳມະດາເຮົາເຄີຍກິນ. ໂອເຄ ພີ່ນ້ອງເອີຍ ເຈົ້າເຮັດນາບໍ່ລະ? ເຮັດໄຮ່ເຮັດນາ? ເຮັດໄຮ່ ບໍ່ມີນາ. ມັນກໍຄືມີພູມີ ມັນຄືມີໄຮ່ມີນາ ມັນເຮັດໄຮ່ຢູ່ໃສ? ອ້າຍຄືບໍ່ເຫັນພູເຫັນຫຍັງ? ບໍ່ມີພູ. ເຮັດໄຮ່ນຳປ່າບໍ່? ນຳ ໂດຍ. ໄດ້ຈັກສອບ? ປີໜຶ່ງທີ່ໄດ້ 10 ສອບ. ບໍ່ ຄາວດຽວກໍເບິດແລ້ວ ຟັງວ່າ. ແມ່ນ ເຂົ້າເປືອກ. 10 ສອບເຂົ້າເປືອກ ມັນມາແປເປັນເຂົ້າສານ ມັນກໍໄດ້ບໍ່ ສາມສີ່ສອບປານນັ້ນແຫຼະເນາະ. ກໍປານນັ້ນ. ເວົ້າງ່າຍກໍເບິດແລ້ວເຂົ້າເຈົ້າ ເບິດແຕ່ເຫິງ ເບິດແຕ່ເດືອນໜຶ່ງພຸ້ນນະ. ຖ້າແຕ່ແລ້ວກ່ຽວເຂົ້າກິນສອງສາມມື້ມັນກໍເບິດ ຄົນຫຼາຍ. ໂດຍ ໂດຍ ເຈົ້າເອົາໃສມາກິນບັດນີ້ເຂົ້າເຈົ້າ? ຫາຂໍທານກິນ ຂໍເພິ່ນກິນ. ຂໍທານ? ຂໍທານຢູ່ໃສ? ໃນເມືອງຫັ້ນນະ. ເຈົ້ານີ້ໄປ? ໄປກັບແມ່. ເອົາໜໍ່ໄມ້ໜໍ່ມັນໄປແລກເອົາຊິບໍ່ ຫຼືວ່າຕັ້ງໄປຂໍໂດຍຕົງ? ເອົາແບບເຄື່ອງເຮົາໄປແລກນະ. ໂອ້ ພີ່ນ້ອງ ຂໍໄປເລື້ອຍບໍ່? ນ້ອງໄປເລື້ອຍບໍ່? ໄປເລື້ອຍ. ໂອ້ ແບບມັນໝົດແລ້ວກໍໄປຫາເຄື່ອງໄປຂໍ. ພີ່ນ້ອງເອີຍ ໃຊ້ເຂົ້າເຈົ້າຍັງຈັກສອບຈັກອັດໃສ່ຕອນນີ້ຫັ້ນ? ຍັງເຫຼືອເທົ່ານັ້ນ ແຕ່ນັ້ນເຂົ້າປູກ ແມ່ນປູກໄຮ່. ໃຊ່ ເອົາມາໃຫ້ອ້າຍເບິ່ງດູ ຂໍໂທດເດີ ເອົາມາໃຫ້ເບິ່ງດູ. ໂອ້ ຍັງຊ່ຳນີ້? ໂດຍ. ມາບາດແລງກໍເບິດແລ້ວ. ເບິດ. ອັນນີ້ເຂົ້າເຈົ້າມາແຕ່ໃສອັນນີ້ລະ? ເຂົ້າຂໍ. ໄປຂໍເອົາ ໄປຂໍມາລ່າສຸດມື້ໃດ? ແຕ່ມື້ວັນຫຍັງ ມື້ວັນຕື່ມນະ. ມື້ນີ້ວັນພຸດບໍ່ ຫຼືພະຫັດ? ມື້ນີ້ພະຫັດຕິ ມື້ນີ້ພະຫັດ ມື້ນີ້ພະຫັດ. ແຕ່ມື້ວັນທິດ. ເຮົາບໍ່ໃຊ້ຄຳວ່າຂໍຊະ ເອົາໜໍ່ໄມ້ໄປແລກເອົາຊີ້ກໍໄດ້ເນາະ. ແມ່ນ. ຊິງ່າຍກວ່າ. ແຕ່ວ່າຄັນເຈົ້າໄປຂໍອີ່ຫຼີກໍເຄີຍບໍ່? ແບບວ່າແບບບໍ່ມີຫຍັງ ຂໍແດ່ ຂໍເຂົ້າຊີ້ນະ. ບາງເທື່ອກໍເຄີຍມີ. ເພິ່ນກໍໃຫ້ບໍ່? ເພິ່ນກໍໃຫ້ບໍ່ຫຼາຍ ເທື່ອກໍຖ້ວຍໜຶ່ງ. ຫຼາຍແທ້ກໍສອງຖ້ວຍປະມານ. ຢູ່ໃນເມືອງນີ້ ເຂົ້າໄປໃນເມືອງນີ້ຕິ? ໂດຍ. ພີ່ນ້ອງ ໂອ້ ເວົ້າໄປຕາຍອັນນັ້ນແທ້ ກ້າຂໍເຈົ້າກໍເນາະ. ໄປກັບແມ່. ຖ້າບໍ່ກ້າກໍຫິວ ເຮັດຈັ່ງໃດ? ອາຍນີ້ກໍອົດເອົາຫັ້ນແຫຼະເນາະ ເຮັດຈັ່ງໃດ? ໂດຍ ອາຍຢູ່ ແບບໝູ່ແນມກໍອາຍ. ໂດຍ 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 ເພາະວ່າຖ້າບໍ່ເຮັດແນວນັ້ນກໍບໍ່ໄດ້ກິນເນາະ ເຮັດຈັ່ງໃດ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແຕ່ວ່າສ່ວນຫຼາຍຫັ້ນເຈົ້ານີ້ຊິມີແບບໜໍ່ໄມ້ໜໍ່ມັນ ມີແນວຫຍັງ ເຮົາກໍໄປຂໍແລກເອົາຊີ້ເນາະ. ໂດຍ. ເພິ່ນປະຕິເສດຫຼາຍບໍ່? ບາງຄົນເພິ່ນກໍບໍ່ໃຫ້. ເພິ່ນກໍວ່າບໍ່ມີຄືກັນ. ເຈົ້າ ສົມມຸດເຈົ້າໄປຂໍສັກ 10 ເຮືອນນີ້ ໄດ້ຈັກເຮືອນ? ແຕ່ວ່າໄປຂໍແລກເຂົ້າຊີ້ນະ ເອົາໜໍ່ໄມ້ບໍ່ ແລກກັບເຂົ້າຊີ້ ເຈົ້າຊິເວົ້າບໍ່ແບບນີ້? ສ່ວນຫຼາຍກໍໄດ້ປະມານຫ້າຫົກເຮືອນຫັ້ນນີ້ແຫຼະ. ອໍ ໄດ້ເຄິ່ງຕໍ່ເຄິ່ງນະເນາະ. ໂດຍ. 10 ເຮືອນນີ້ຊິປະຕິເສດຈັກປະມານສາມສີ່ເຮືອນບໍ່ ຫຼືເບິ່ງ ປະມານນັ້ນ ທີ່ເຫຼືອນັ້ນກໍໃຫ້. ໂດຍ. ໜໍ່ໄມ້ເຈົ້າເຮັດເປັນຖົງໄປບໍ່ລະ? ແລ້ວກະແລ້ວແຕ່ເພິ່ນຊິໃຫ້ບໍ່? ເຈົ້າກໍບໍ່ໄດ້ບັກແມ່ນວ່າຕ້ອງເທົ່ານັ້ນເທົ່ານີ້ບໍ່? ບໍ່ ເພິ່ນໃຫ້ເທົ່າໃດເອົາເທົ່ານັ້ນ. ຂໍໂທດເດີ ອັນນ້ອງເວົ້າແບບໃດ ແບບວ່າ ແບບເອົາໜໍ່ໄມ້ ເຮົາກໍບອກວ່າ ມາຂໍຫຍັງ ຂໍເຂົ້າເບືອ ຂໍອັນນັ້ນ ຂໍກິນ. ເພິ່ນຊິຮູ້ໂລດແມ່ນບໍ່? ເວລາເຈົ້າໄປຊິບໍ່? ຖ້າເພິ່ນມີເພິ່ນກໍໃຫ້. ມີຫຼາຍບໍ່ໃນບ້ານທີ່ເພິ່ນໄປຄືເຈົ້າ? ສ່ວນຫຼາຍກໍບໍ່ມີດອກ ເພາະວ່າເຮືອນເພິ່ນໄດ້ກິນແດ່ ເພິ່ນມີນາ. ມີກໍບໍ່ຫຼາຍ ເດັກນ້ອຍນີ້ຕິ ໄປນີ້ຕິ? ແມ່ນ ສ່ວນຫຼາຍມີແຕ່ຜູ້ໃຫຍ່ເພິ່ນໄປ ເພິ່ນມີເງິນຊື້ ເຂົາເຈົ້າກໍຊື້ເອົາ. ເຈົ້າ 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 ເພາະວ່າຄືອີຫຼ້າ ຄືຊ່ຳນ້ອງເພິ່ນນີ້ກຳລັງເປັນສາວວ່າຊັ້ນຊະພີ່ນ້ອງ ເພາະວ່າມັນກໍຢາກອາຍແດ່ຫັ້ນແຫຼະເນາະ ແຕ່ວ່າເຮົາກໍ ຖ້າເຮົາບໍ່ເຮັດແນວນັ້ນກໍພໍ່ແມ່ນ້ອງນຸ່ງເຮົາກໍບໍ່ມີຊິກິນບາດນີ້ຕິ. ພີ່ນ້ອງ ໄປໄກຮອດໃສເຈົ້າໄປ? ຕື່ພະລານນີ້ແຫຼະ ບໍ່ຮອດ ໄປຮອດເມືອງພະລານນີ້. ພີ່ນ້ອງເອີຍ ອັນ ເຈົ້າຕັ້ງອອກບໍ່ຮຽນຕອນນັ້ນ ຫຼືວ່າຈັ່ງໃດ? ບໍ່ມີເງິນຮຽນຕໍ່. ຮຽນຢູ່ໃສ? ຮຽນຢູ່ໃນບ້ານນີ້ແຫຼະ. ໃນໃຈກໍຢາກຮຽນໄປຕໍ່ຢູ່. ໂດຍ ແຕ່ວ່າຢາກຮຽນຢູ່ ແຕ່ວ່າອອກມາຊ່ອຍ ອອກມາຫາເງິນວ່າຊັ້ນຊະ ແມ່ນບໍ່? ໂດຍ. ກໍແບບດຽວກັນຫັ້ນແຫຼະ ກັບທາງ ກັບອ້າຍກໍຄືກັນ ນັ້ນນະກໍຄືກັນພີ່ນ້ອງ ມັນບໍ່ມີເງິນໄປຕໍ່ ແຕ່ວ່າເປັນບໍ່ໄດ້ຕິ ພາສາລາວ ພາສາຫຍັງເຈົ້າກໍໄດ້? ພາສາລາວກໍເປັນຢູ່ ແຕ່ບໍ່ພໍຫຼາຍ. ບໍ່ພໍຫຼາຍ ແຕ່ກໍບໍ່ມີໃຜຕົວະໄດ້ຕິເນາະ. ໄດ້ແລ້ວ. ໂດຍ ປະມານນີ້ແຫຼະ. ພີ່ນ້ອງເອີຍ ເຈົ້າຫັ້ນ ອັນອ້າຍໄດ້ຍິນທີມງານວ່າເຈົ້ານອນຢູ່ເຮືອນແມ່ເຖົ້າບໍ່? ເຈົ້ານອນຢູ່ພຸ້ນ. ໂດຍ. ຢູ່ນີ້ມັນຫຼາຍຄົນແລ້ວ ບໍ່ໄຫວແລ້ວ. ໂດຍ. ສະໄຕນ້ອງນ້ຳນະພີ່ນ້ອງ ນ້ອງນ້ຳຢູ່ເຊໂປນ ແຕ່ວ່າເຮືອນແມ່ເຖົ້າລາວ ບໍ່ລີໄປຍ່າງເບິ່ງກີ້ນີ້ກໍເປັນຝາອັນນີ້ຄືກັນ ແຕ່ຊິໃຫຍ່ກວ່ານີ້ຈັກໜ່ອຍ ເປັນຝາກະຈາດຄືກັນນີ້. ພີ່ນ້ອງ ເຂົ້າເຈົ້າມາຫັ້ນກໍເບິດແລ້ວບັດນີ້. ເບິດ. ຈະເອົາໃສບັດນີ້ມາກິນບັດນີ້? ຫາເຄື່ອງໄປຂໍເອງ. ໄປຈັ່ງໃດເຈົ້າໄປ? ແຖວພະລານ ຍ່າງເອົາ. ຍ່າງໄປ. ຈັກ ຍ່າງແຕ່ຈັກໂມງ ຈັກໂມງຈັ່ງຮອດພະລານ? ສົມມຸດອອກ 8 ໂມງ ຈັກໂມງຮອດພະລານ? ໄດ້ບໍ່ 2 ຊົ່ວໂມງເຈົ້າຍ່າງໄປ? ປະມານນີ້ແຫຼະ ຍ່າງເອົາພ້ອມ. ໂດຍ ໂດຍ ເພາະວ່າລີຂັບລົດມານີ້ກໍຢູ່ໄກເຕີບໃດ໋ພີ່ນ້ອງເອີຍເນາະ ເພື່ອຊິມາຮອດພີ້ກໍໄດ້. ທາງກໍຍາກ ປະເລດເປດປາດ. ດິນອັນນີ້ນະ ດິນໃຜທີ່ເຈົ້າຢູ່ນີ້ລະ? ດິນພໍ່ຕູ້. ດິນພໍ່ຕູ້ນີ້ຄືດິນຂອງພໍ່ຂອງແມ່ເຈົ້າບໍ່? ໂດຍ. ເພິ່ນໃຫ້ຢູ່. ພີ່ນ້ອງ ກໍເພິ່ນໃຫ້ເລີຍຕິ ເພິ່ນແບ່ງໃຫ້ແມ່ເຈົ້າເລີຍຕິ? ບໍ່ຮູ້ແຫຼະ. ກວ້າງເຕີບບໍ່ດິນເຈົ້າ? ກໍບໍ່ໄດ້ກວ້າງເທົ່າ ມັນມີຮົ້ວແຖວນີ້ແຫຼະ. ໄຟຟ້າໄຟຫຍັງກໍບໍ່ໄດ້ມີແຫຼະອັນນີ້ເນາະ. ບໍ່ມີ. ພີ່ນ້ອງ ຢູ່ກັນ ອັນນີ້ມັນອອກແຕ່ເຫິງແລ້ວບໍ່ ອັນຕົວນີ້ລະ? ມັນອອກຕອນຝົນຕົກແຮງ. ກໍອອກປີນີ້ແລ້ວຫວາ? ໂດຍ. ພີ່ນ້ອງ ອັນນີ້ນະເຂົ້າປວກ ເຂົ້າປູກເຈົ້າ. ໂດຍ. ເຂົ້າເປືອກ ເຂົ້າປູກ ພີ່ນ້ອງ ນີ້ມັນຍັງເຈາະໃນໄກ່ວ່າໄປເບິດແຫຼະ. ໂອ້ຍ ຝົນຕົກມາມັນກໍລຽບຮ້ອຍເບິດແຫຼະ ນີ້ມັນຊິຢູ່ຈັ່ງໃດ ຢູ່ກັນຈັ່ງໃດ ນອນເຮົາບໍ່ເປັນພຸ້ນແຫຼະ. ໂອ້ ພີ່ນ້ອງເອີຍ ເຄີຍໄປເຮັດວຽກເຮັດງານຢູ່ໃສບໍ່ເຈົ້າກໍໄດ້? ເຄີຍໄປແຕ່ຢູ່ວຽງ. ເອົາ ໄປຮອດວຽງຈັນພຸ້ນ ໄປເຮັດຫຍັງນັ້ນແຫຼະ? ໄປເຮັດວຽກ. ເຮັດວຽກຫຍັງ? ເປັນແມ່ບ້ານ. ໂອ້ ເຫິງບໍ່ໄປຢູ່ພຸ້ນ? ກໍບໍ່ໄດ້ເຫິງ. ຈັກເດືອນ? ປະມານ 7-8 ເດືອນນັ້ນແຫຼະ. ໄດ້ເງິນເທົ່າໃດໄປຕອນນັ້ນ? ກໍປະມານຮອດວ່າ 4-5 ລ້ານວັນນີ້ແຫຼະ ແຕ່ວ່າຈ່າຍ. ອັນໃດກໍ ເພິ່ນບໍ່ຈ່າຍ ວ່າຈັ່ງໃດ? ເພິ່ນກໍຈ່າຍຢູ່ ແຕ່ວ່າຊື້ແບບຊື້ເຂົ້າ ຊື້ນ້ຳ. ເຈົ້າໃຊ້ຈ່າຍຫຼາຍ ມັນກໍເລີຍບໍ່ມີເງິນເກັບຊີ້ບໍ? ຝາກເມືອແບບໃຫ້ແມ່ຊື້ເຂົ້າຊື້ນ້ຳກ່ອນ ກໍເລີຍບໍ່ມີເງິນ. ໂດຍ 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 ມີຕັ້ງໃຈວ່າຊິໄປເຮັດວຽກເຮັດງານຢູ່ໃສຢູ່ບໍ່ລະບັດຕອນນີ້? ຕອນນັ້ນນະ? ຕອນນີ້ ຫຼືວ່າຍັງບໍ່ໄດ້ຄິດວ່າຊິໄປໃສ ຢູ່ບ້ານນີ້ກ່ອນ ເຮັດໄຮ່ເຮັດສວນຢູ່ບ້ານນີ້? ໂດຍ ເຮັດໄຮ່ຊ່ອຍແມ່ກ່ອນ ແລ້ວກ່ອນແລ້ວຄ່ອຍໄປ. ໄປໃສຄິດວ່າ? ໄປແຖວວຽງນີ້ແຫຼະ ບໍ່ມີເງິນເຮັດບັດ. ຄັນຢາກໄປໄທກໍບໍ່ມີເງິນເຮັດບັດໄປ. ໂດຍ. ເອີຍ ພີ່ນ້ອງເອີຍເນາະ ຢາກໄດ້ຫຍັງທີ່ເຈົ້າວ່າຊິ ຄັນວ່າສົມມຸດວ່າຊິໄປ ຕັ້ງໃຈວ່າຊິໄປຫາເງິນຫັ້ນນະ? ຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ໂດຍ. ມີເງິນ ໄດ້ເງິນເກັບເທົ່າໃດຊະຕອນນີ້? ມີເງິນເກັບເທົ່າໃດໃນໂຕຕອນນີ້? ໃນຕົວ? ໂດຍ. 50 ພັນ. 50 ພັນ ເວົ້າໄປ. ແທ້. ໃຜເອົາໃຫ້? ອ້າຍອັນນັ້ນໃຫ້ເມື່ອວານນີ້. ອ້າຍຄົນໃດ? ຜູ້ເພິ່ນມາຖ່າຍຄລິບວານນີ້. ເອົາ ສະແດງວ່າກ່ອນຊຸມອ້າຍເພິ່ນມາ ກ່ອນຊຸມອ້າຍເພິ່ນຊິມາ ເຈົ້າບໍ່ມີເງິນຊ້ຳຊັ້ນນະ? ບໍ່ມີ. ພໍໄດ້ເງິນເພິ່ນເອົາໃຫ້ວານ. ໂດຍ. ກໍເລີຍມີເງິນຕິດໂຕ 50 ພັນ. ໂອ້ຍ ຫຼາຍ ພີ່ນ້ອງ ຢາກໄດ້ເຮືອນຊານຢູ່ໃຫ້ມັນດີໆ ຄືໝູ່ແດ່ວ່າຊັ້ນຊະເນາະ. ໂດຍ. ສ່ວນຫຼາຍກໍຊິເປັນເຮືອນໄມ້ ເຮືອນອັນນີ້ແຫຼະພີ່ນ້ອງ ທາງບ້ານປານນີ້ ເຮືອນດິນກໍແທບຈະບໍ່ຫາບໍ່ເຫັນເລີຍ ເປັນຢູ່ບ້ານນອກເຮົາແຮງເນາະ. ສຸດແຕ່ບ້ານເຈົ້ານີ້ບໍ່ນີ້? ໄປມີຕໍ່ໄປມີອີກບ້ານຄົນອີກບໍ່? ມີບ້ານຄົນອີກ. ບ້ານຫຍັງອີກ? ບ້ານນາບໍ່. ບ້ານນາບໍ່ ຕໍ່ໄປຮອດໃສບາດນີ້? ນ້ອງກໍບໍ່ຮູ້ ບໍ່ເຄີຍໄປ. ພີ່ນ້ອງເອີຍ ຄວາມຝັນເຈົ້ານີ້ຢາກໄດ້ເຮືອນ ຢາກໄດ້ເຮືອນກັບຢາກໄດ້ຫຍັງ? ຢາກໄດ້ເຮືອນ ແລ້ວກໍຢາກໄດ້ໄຟເຂົ້າເຮືອນ. ຢາກໄດ້ໄຟເຂົ້າເຮືອນນີ້. ໂດຍ. ກໍຢາກໄດ້ຫຍັງອີກ? ສົມມຸດວ່າເຈົ້າຊິຖືກເລກມື້ແລງນີ້ນັ້ນແຫຼະ. ຖືກເລກຫວາ? ສົມມຸດວ່າຖືກເລກມື້ແລງນີ້ ເຈົ້າຊິເຮັດເຮືອນກ່ອນແມ່ນບໍ່? ສິ່ງແລກແມ່ນບໍ່? ໂດຍ. ແລ້ວກໍເອົາໄຟເຂົ້າ ແລ້ວກໍຊິເຮັດຫຍັງໄປອີກບັດນີ້? ກໍຢາກມີດິນມີນັ້ນຄືໝູ່ນັ້ນເນາະ. ເອົ້າ ກໍວ່າດິນກໍວ່າແມ່ນພໍ່ເຖົ້າເຈົ້າແບ່ງໃຫ້ແລ້ວບໍ່ແມ່ນບໍ່? ເພິ່ນໃຫ້ຢູ່ຊື່ໆ. ເອົ້າ ກໍວ່າດິນຂອງອັນ ຂອງພໍ່ຂອງແມ່ເຈົ້າ ເພິ່ນກໍຕ້ອງແບ່ງໃຫ້ຕິ ບໍ່ແມ່ນບໍ່? ໂອ້ໂຫ ວ່າຊັ້ນ. ບໍ່ ຄວາມໝາຍເຈົ້ານີ້ຄືວ່າອັນເຮືອນນີ້ກໍ ດິນນີ້ກໍຕ້ອງເປັນຂອງພໍ່ຂອງແມ່ເຈົ້າ. ໂດຍ. ແຕ່ວ່າເຈົ້າເອງກໍຕ້ອງມີເຮືອນຊານຂອງເຈົ້າຕ່າງຫາກຊີ້ບໍ່ ຫຼືວ່າຈັ່ງໃດ? ໃຫ້ພໍ່ແມ່ມີເຮືອນຢູ່ນະ. ເຈົ້າຊິຢູ່ໃສ? ຢູ່ນຳກັນກັບເພິ່ນນີ້? ໂດຍ. ນີ້ເນາະ ພາສາຫຍັງເພິ່ນເວົ້າຢູ່ພີ້? ພາສາລາວເທິງ. ແລ້ວເຈົ້າກໍເວົ້າລາວໄດ້ເນາະ? ເວົ້າລາວໄດ້. ເພາະວ່າເຂົ້າໂຮງຮຽນເດ້ພີ່ນ້ອງ. ໂດຍ. ກິນເຂົ້າເດ້ ວ່າຈັ່ງໃດ? ຈາໂດຍ. ຈາໂດຍ. ພາສາດຽວກັບເມືອງເຊໂປນນີ້ຕິບໍ? ບໍ່ຮູ້ ບໍ່ເຄີຍໄປເຊໂປນ. ໂອເຄ ໂອເຄ ພາສາດຽວກັນຫັ້ນແຫຼະ ເພາະວ່າຢູ່ເຊໂປນເພິ່ນກໍເອີ້ນຈາໂດຍ ຈາໂດຍຄືກັນ. ລົດລາງກໍບໍ່ໄດ້ມີບໍ່ໃນເຮືອນເຈົ້າ? ບໍ່ມີຈັກຄັນ. ບໍ່ມີລົດຫຍັງເລີຍບໍ່? ໂດຍ. ເອົາຫຍັງເຮັດນາຊັ້ນນະ? ເຈົ້າເຮັດນາຈັ່ງໃດ? ບໍ່ມີນາ. ເຮັດໄຮ່ຫັ້ນນະ? ໄຮ່ກໍບໍ່ໄດ້ໃຊ້ລົດ ມີແຕ່ສັກເອົາ. ເອົາໄມ້ສັກເອົາ ສັກອັນ ສັກຫຼັກຫຼຸມບໍ່ ບ້ານເຮົາ ສັກຈຸບໆ ແລ້ວກໍຢອດເຂົ້າບໍ່? ໂດຍ ຢອດໆໆໄປ. ເຮົານຳເອງນະ ນຳເຂົ້າ. ຖ້ານານີ້ມັນຕ້ອງໃຊ້ລົດເດ້ພີ່ນ້ອງ ແຕ່ວ່າອັນນີ້ລະໃຊ້ມືສັກເອົາ ເອົາໄມ້ຈັບໆໆໄປ. ໂອ້ຍ ລຳບາກແຫຼະນີ້ພີ່ນ້ອງເອີຍເນາະ. ເຈົ້າເປັນລູກທີເທົ່າໃດ? ເປັນຜູ້ທີສີ່. ແມ່ເຈົ້າມີລູກຈັກຄົນ? ປະມານ 12 13 ນີ້. ປາດໂທ້ ຍັງເບິດບໍ່? ຕາຍສີ່ ຍັງເຫຼືອເກົ້າ. ຕາຍສີ່ຄົນ ຍັງເຫຼືອເກົ້າຄົນ. ເຈົ້າມີນ້ອງຈັກຄົນ? ມີເອື້ອຍມີອ້າຍຈັກຄົນ? ອ້າຍບໍ່ມີ ມີແຕ່ເອື້ອຍ. ເອື້ອຍມີຈັກຄົນ? ສີ່ຄົນ ປະມານສີ່ຄົນ ສາມຄົນ. ຄິດດີໆ ມີສີ່ຫຼືສາມ? ສາມຄົນ. ເພິ່ນມີຄອບຄົວເບິດແລ້ວ. ເພິ່ນຢູ່ໃສຕອນນີ້ລະ? ຢູ່ບ້ານຜົວເພິ່ນ. ຢູ່ບ້ານນີ້ບໍ່ ຫຼືບ້ານຕ່າງ? ບ້ານຕ່າງກັນ. ໄປຢູ່ບ້ານຜົວເບິດເລີຍ. ເອີຍ ພີ່ນ້ອງເອີຍ ນ້ອງເຈົ້ານັ້ນກໍມີຜົວແລ້ວ ແຕ່ວ່າປະກັນ. ບໍ່ທັນແຕ່ງ ເພິ່ນບໍ່ແຕ່ງ. ປະກັນ ເພາະວ່າໄດ້ຍິນທີມງານບອກວ່ານ້ອງລາວນີ້ກະເປັນແມ່ຮ້າງ ໄດ້ລູກໜຶ່ງວ່າຊັ້ນເນາະ. ໂດຍ ຜົວປະ ມາຢູ່ນຳກັນແຫຼະ ບໍ່ທັນແຕ່ງງານຊ້ຳ ແລ້ວເພິ່ນປະໄປ. ໂດຍ ໄດ້ລູກຜູ້ຊາຍຫຼືຜູ້ຍິງຫະ? ຜູ້ຊາຍ. ໂອ້ ໃຫຍ່ແລ້ວໄປລູກລາວ? ບໍ່ໃຫຍ່ ຄົນຈ່ອຍໆ ແບບບໍ່ສະບາຍ ເປັນໄຂ້ແບບນີ້ນະ. ໂດຍ ໂດຍ ເພິ່ນອຸ້ມໄປໄຮ່ນຳເລີຍບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເຈົ້າ ມີຄົນເຂົ້າມາຊ່ວຍເຫຼືອຢູ່ບໍ່ໃນບ້ານ? ເພິ່ນເອົາເຂົ້າເຄື່ອງຂອງມາແຈກ? ບໍ່ມີ. ຫາກເຮັດ ຫາກມີແຕ່ຊຸມອ້າຍນີ້ນະ ພັງວ່າ. ໂດຍ. ຈັກຫຼັງໃນບ້ານ? ຈັກຢູ່ບໍ່? ຮອດບໍ່ 100 ຫຼັງຄາ? ບໍ່ຮອດຕິ. ບ້ານນ້ອຍໆໜຶ່ງນະ ແຕ່ວ່າມີໄຟຟ້າຢູ່ພີ່ນ້ອງເອີຍເນາະ. ເພິ່ນເຂົ້າແຕ່ເຫິງແລ້ວບໍ່ໄຟຟ້າ? ເພິ່ນເຂົ້າປີກາຍນີ້. ໄຟຟ້າກໍຫາກະເຂົ້າ ແລະສັນຍານກໍບໍ່ມີນະພີ່ນ້ອງ. ຫຼັກສັນຍານກໍ ສັນຍານບໍ່ຄ່ອຍປານໃດ ເພາະວ່ານີ້ເດ້ ສັນຍານບໍ່ມີເລີຍ ຂຶ້ນຂີດດຽວເນາະ. ຄັນຊິໂທກໍໄດ້ຢູ່ ໂທເບີ. ອ້າຍຖາມເລື່ອງພໍ່ເຈົ້າໜ້ອຍໜຶ່ງ ເຈົ້າຈື່ພໍ່ເຈົ້າເປັນຫຍັງ? ເພິ່ນເສຍລະ? ເພິ່ນເປັນປອດ. ສູບຢາຫຼາຍພັງວ່າ ສູບຢາບໍ່? ເພິ່ນເປັນປອດແຕ່ຍັງນ້ອຍ. ເພິ່ນເສຍຢູ່ນີ້ບໍ່? ຢູ່ເຮືອນຫຼັງນີ້ບໍ່ ຫຼືເສຍຢູ່ໃສ? ເພິ່ນເສຍຢູ່ບ້ານນາບໍ່. ລາວເປັນຄົນບ້ານນາບໍ່ ແຕ່ບ້ານອັນນີ້ລະບ້ານແມ່ເຈົ້າບໍ່? ໂດຍ. ພໍ່ນັ້ນມາເອົາເມຍຢູ່ພີ້. ເພິ່ນໄດ້ສັ່ງໄດ້ລາຫຍັງໄວ້ຢູ່ບໍ່ ຕອນເສຍກັນໄປເລີຍ? ແມ່ນ ໄປໂຮງໝໍບໍ່ທັນ ແລ້ວເພິ່ນຕາຍແລ້ວ. ເພິ່ນເປັນແຕ່ດົນແລ້ວ ແຕ່ວ່າບໍ່ມີເງິນປົວ. ເຈົ້າ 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 ຫຼາຍປີແລ້ວເນາະ. ໂດຍ. ເພິ່ນເຮັດບຸນເຮັດທານໃຫ້ຢູ່ບໍ່ ຢູ່ພີ້ກໍໄດ້? ບໍ່ມີເງິນເຮັດ. ບໍ່ ແຕ່ວ່າເຈົ້າຖືສາສະໜາຫຍັງ? ຖືສາສະໜາຜີ. ສາສະໜາຜີ. ຄັນຜີນີ້ບໍ່ໄດ້ເຮັດບຸນຕິ? ເພິ່ນຝັງບໍ່ ເຜົາຢູ່ພີ້? ຜູ້ຝັງຜູ້ເຜົາກໍມີ. ພໍ່ເຈົ້າເດ? ເຜົາ. ເຜົາເອົາ. ພີ່ນ້ອງ ເວລາເຈົ້າໄປຕະຫຼາດຕະລີ ຈະໄປແນວໃດຊັ້ນລະ? ໄປຕະຫຼາດຢູ່ໃສ? ຖ້າມີລົດໝູ່ອອກກໍຂໍໄປນຳເພິ່ນ. ໄປຢູ່ໃສ? ຕະຫຼາດໃສ? ຢູ່ພະລານ. ຢູ່ພະລານນີ້. ເດືອນໜຶ່ງຊິໄດ້ໄປຕະຫຼາດຈັກເທື່ອ? ບໍ່ຮູ້ແຫຼະ ຖ້າມີເງິນມື້ໃດກໍໄປ. ບໍ່ຈັກບອກເລີຍ ທີ່ເປັນຫຼາຍເດືອນພຸ້ນແຫຼະ ຈຶ່ງໄດ້ໄປ. ພີ່ນ້ອງເອີຍ ສ່ວນຫຼາຍເຈົ້າຢູ່ເຮືອນນີ້ບໍ່? ໂດຍ ເຈົ້າຢູ່ເຮືອນ ຢູ່ເຮືອນຊຸມື້ບໍ່ ຫຼືວ່າຈັ່ງໃດ? ບາງມື້ກໍຢູ່ ແບບບໍ່ສະບາຍກໍຢູ່. ເພາະວ່າບາງທີອ້າຍມາແລ້ວຢ້ານວ່າບໍ່ເຫັນເຈົ້າ ບາງທີມາມື້ໜ້າຫັ້ນນະ ແລະຄັນ ເນາະ ບັດໂທລະສັບເຈົ້າກໍບໍ່ມີບໍ່? ເອີຍ ພີ່ນ້ອງເອີຍ ມັນຈັ່ງວ່າກັນຕົວນະ ລຳບາກລຳບົນແລ້ວ. ອັນນັ້ນເສື້ອ ອັນນັ້ນໝ່ອງທີ່ຢູ່ທີ່ນອນເຈົ້າ. ແມ່ນ. ທີ່ນອນພໍ່ແມ່ເຈົ້າເພິ່ນຮຸບຂຶ້ນເທິງ ນອນຢູ່ ແມ່ນ ນອນຢູ່ຫັ້ນບໍ່? ໂດຍ. ປູນະນອນຢູ່ຫັ້ນ. ຈັກໂມງເພິ່ນພາກັນມາ? 6 ໂມງ. 6 ໂມງແລງພຸ້ນ. ໂອເຄຊັ້ນນະ. ເຈົ້າມີນ້ອງຈັກຄົນເກາະ? ນ້ອງຫວາ ມັນແປດຄົນ. ຫື ນ້ອງເຈົ້ານີ້ແຫຼະ ນ້ອງຕໍ່ຈາກເຈົ້ານີ້ແຫຼະ. ແປດຄົນ ຫຼື ເຈັດຄົນ. ຄິດກ່ອນ ຄິດກ່ອນແຫຼະ ມີນ້ອງຈັກຄົນ? ຕ້ອງຖາມແມ່ຕູ້. ບໍ່ຈື່. ບໍ່ຈື່ຊ້ຳບັດນີ້. ເປັນຫ້າຄົນ. ລວມທັງຜູ້ເປັນແມ່ຮ້າງນີ້ບໍ່? ເກົ້າຄົນ. ຍັງ ພີ່ນ້ອງແທ້ໆ ຍັງເຫຼືອທັງເບິດນະເກົ້າຄົນແມ່ນລະວະ? ແຕ່ເຈົ້າບອກຈະມີເອື້ອຍ ມີເອື້ອຍສາມ ມີເອື້ອຍສາມ ທັງເຈົ້າກໍເປັນ ລວມເຈົ້າເປັນສີ່ ນ້ອງກໍຕ້ອງເປັນຫ້ານີ້ ແມ່ນບໍ່? ແຕ່ນ້ອງຕ້ອງຫ້າຄົນນີ້. ບໍ່ຈື່ເນາະ. ແຕ່ວ່າເພິ່ນມີຄອບຄົວຈັກຄົນແລ້ວເນາະ? ຜູ້ໜຶ່ງ ແຕ່ວ່າເພິ່ນກັບປ້າມາຢູ່ພ້ອມກັນອີກ. ເປັນແມ່ຮ້າງສອງຄົນພຸ້ນບໍ່ ດຽວນີ້ຫັ້ນນະ? ຜູ້ໜຶ່ງ. ຜູ້ດຽວ. ໂດຍ. ທີ່ເຫຼືອຫັ້ນຍັງນ້ອຍຢູ່ບໍ່ ຫຼືວ່າຈັ່ງໃດ? ໂອເຄ ໂອເຄ ພີ່ນ້ອງເອີຍ ເນາະ. ໄປສາ ມີແຕ່ເຈົ້າໄປລົດອ້າຍຈັກໜ່ອຍເດີ ໄປ ອ້າຍຊິເອົາເຂົ້າຕົ້ມຂະໜົມໃຫ້ມາໄວ້ສູ່ທາງແມ່ກິນ ພີ່ນ້ອງເອີຍເນາະ. ຄັນອ້າຍໄດ້ເຂົ້າມາແລ້ວຊິຊື້ເຂົ້າຊື້ນ້ຳມາຝາກດອກ ລາວບໍ່ມີເຂົ້າ ລາວກໍໄດ້ເຮັດຈັ່ງໃດ? ມື້ໃດ ຄັນສົມມຸດວ່າມື້ອື່ນບໍ່ຊິອອກໄປ? ຊິອອກໄປຫາ ບ້ານມື້ອື່ນນີ້ແຫຼະ. ເພາະວ່າເຂົ້າກໍເບິດແລ້ວເດ້ ພີ່ນ້ອງເອີຍເນາະ. ໄດ້ເທື່ອຈັກໂລເຈົ້ານີ້ນະ? ກໍບໍ່ຮອດໂລ ປະມານຄຸ ສອງຄຸມັນ. ຖ້າໄດ້ຫຼາຍກໍຫາບບໍ່ຊ້ຳອີກ. ຄັນຫຼາຍນີ້ກໍມາບໍ່ໄດ້ອີກ ໜັກອີກເນາະ. ໂດຍ. ໄກເດ້ພີ່ນ້ອງເອີຍ. ໂອ້ຍ ລຳບາກ. ໂອເຄ ໂອເຄ ໄປຊະ ໄປ. ໂອເຄ ອ້າຍບໍ່ມີຫຍັງມາຝາກເດີ ມີແຕ່ອັນໝີ່ກັບຂະໜົມເດີ ເອົາໄວ້ສູ່ ໂດຍ ຂອບໃຈ. ຂອບໃຈຫຼາຍໆ ເອົາໄວ້ສູ່ນ້ອງສູ່ນຸ່ງກິນເດີ. ໂດຍ. ເບິ່ງ ກໍອ້າຍຊິເອົາເງິນໄວ້ໃຫ້ຕິດໂຕ ພີ່ນ້ອງເອີຍ. ເອົາ ອັນນີ້ເງິນອ້າຍໃຫ້ເດີ ເອົາໄວ້ຕິດກະເປົາ ພີ່ນ້ອງເອີຍ. ຄັນອ້າຍໄດ້ເຂົ້າມາອີກ ດຽວອ້າຍຊິຊື້ເຂົ້າມາໃຫ້ເດີ. ໂດຍ. ຊິຊື້ເຂົ້າມາໃຫ້. ສົມມຸດວ່າເຂົ້າ 50 ໂລນີ້ ເຈົ້າກິນໄດ້ຈັກມື້ເຂົ້າສານ? ໄດ້ບໍ່ເຄິ່ງເດືອນ? ບໍ່ຮອດ ປະມານສອງອາທິດ ປະມານອາທິດປາຍມັນນີ້ແຫຼະ. ກໍທິດປາຍຫາສອງທິດ ບໍ່ຮອດເຄິ່ງເດືອນຊ້ຳ. ຄືວ່າຫຼາຍຄົນເນາະ. ໂຕ ພີ່ນ້ອງເອີຍ ໂອເຄຊັ້ນນະ ດຽວອ້າຍຊິມາຫາໃໝ່ໄປເດີຫຼ້າເດີ. ໂດຍ. ສະບາຍດີພີ່ນ້ອງເດີ. ໂດຍ. ໂດຍ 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 ແລ້ວຈັ່ງວ່າກັນ. ພີ່ນ້ອງ ນີ້ເປັນສະພາບເຮືອນຊານຂອງອີ່ຫຼ້າເພິ່ນເນາະ. ຢູ່ນຳກັນເປັນສິບຄົນວ່າຊັ້ນ ພີ່ນ້ອງເອີຍເນາະ. ສະພາບເຮືອນຖືວ່າໄປແຮງ ພີ່ນ້ອງເອີຍເນາະ. ມີຕົ້ນມ່ວງຕົ້ນໜຶ່ງຢູ່ທາງຫຼັງນີ້ວ່າຊັ້ນ. ໂທ້ ເປັນເຮືອນຫຼັງໄຜ່ຫຍ້າຫຼັງເກົ່າໆ ພີ່ນ້ອງເອີຍເນາະ. ຢູ່ນຳນີ້ ຢູ່ຮິມປ່າຮິມດອນເນາະ ຢູ່ຮິມຮ່ອງນີ້ເພິ່ນ. ໝູ່ບ້ານນີ້ກໍເປັນໝູ່ບ້ານຢູ່ໃນຢູ່ໄດ໋ພີ່ນ້ອງ ກໍຢູ່ໃນລຶກລັບຢູ່ ກໍເປັນໝູ່ບ້ານ ຄືເວົ້າຫັ້ນລະ ໝູ່ບ້ານດັ້ງເດີມເພິ່ນ. ເຮືອນຊານນີ້ເປັນເຮືອນກໍ່ແທບຈະບໍ່ເຫັນເລີຍ ມີແຕ່ເປັນເຮືອນໄມ້ທຳມະຊາດ ທຳມະຊາດຢູ່ ຄືທາງເໜືອເນາະ ຄືທາງເໜືອຂອງລາວເຮົາພີ່ນ້ອງ ຄືທາງເມືອງເຊໂປນເລີຍ. ທາງນີ້ກໍໄດ້ເປັນອັນນ່າ ບ້ານໄມ້ວ່າຊັ້ນ ເປັນຊົນເຜົ່າ ພາສາເພິ່ນເອີ້ນພາສາລາວເທິງ ເປັນພາສາດຽວກັນກັບ ກັບທາງເຊໂປນຫັ້ນແຫຼະ ເພິ່ນເອີ້ນກິນເຂົ້າກັບຈາໂຣຍວ່າຊັ້ນ ເອີ້ນຄືກັນເນາະ. ໄປ ມີແຕ່ບ່າວລີເອງກໍຝາກທາງນ້ອງຫຼ້າເພິ່ນແດ່ພີ່ນ້ອງ ນ້ອງພອນເນາະ ເພິ່ນເປັນເດັກນ້ອຍ ເປັນຜູ້ສາວແລ້ວວ່າຊັ້ນຊະ ເພາະວ່າ 22 ປີແລ້ວ ກຳພ້າພໍ່ ຢູ່ກັບພໍ່ນ້າວ່າຊັ້ນ ກໍຄ້າຍໆກັບບ່າວຕຽງບ່າວລີນີ້ແຫຼະ ບ່າວຕຽງບ່າວລີກໍຢູ່ກັບພໍ່ນ້າຄືກັນ ເປັນພໍ່ແທ້ໆລາວນັ້ນຕາຍວ່າຊັ້ນ ເປັນປອດເນາະ ຢູ່ນຳກັນແຫຼະ ຢູ່ນຳກັນກັບພໍ່ໃໝ່ ບັດຢູ່ກັບນ້ອງກັບນຸ່ງ ນ້ອງກໍເປັນແມ່ຮ້າງວ່າຊັ້ນ. ໄປ ມີໂອກາດກໍຈັ່ງມາຫານ້ອງເພິ່ນໃໝ່ອີກເນາະ ແລ້ວຈັ່ງວ່າກັນ. ເອົາ ຢູ່ດີມີແຮງ ຝາກພີ່ຝາກນ້ອງເນາະ ພີ່ນ້ອງເນາະ ຝາກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ພິຈາລະນາຊ່ອຍກັນແດ່ເດີພີ່ນ້ອງເດີ. ເຮືອນຊານນ້ອງເພິ່ນກໍຖືວ່າເປັນຕາໜ້າສົງສານແຮງເນາະ ຝົນຕົກມາກໍຢູ່ບໍ່ເປັນແລ້ວພີ່ນ້ອງເອີຍ. ໄປ ຢູ່ດີມີແຮງ ແລ້ວຈັ່ງວ່າກັນ ບາຍບາຍພີ່ນ້ອງ ໂດຍໆ.